ກາບສະບາຍດີເດີເນາະ ກາບສະບາຍດີ ແລ້ວກໍສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍ. ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ພີ່ນ້ອງທາງຝັ່ງໄທ ແລ້ວກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຄຳອຸທຸມພອນຄືເກົ່າ ພໍ່ແມ່ພີ່ນ້ອງເອີຍ. ໂດຍພໍ່ແມ່ພີ່ນ້ອງເນາະ ມື້ນີ້ບ່າວຄຳກໍໄດ້ມາຢູ່ທີ່ບ້ານຂອງບ່າວຄຳນີ້ແຫຼະ ກໍຄືຊິໄດ້ພາພໍ່ແມ່ພີ່ນ້ອງໄປໂອ້ໄປລົມນຳຄອບຄົວຂອງນ້ອງນ້ຳເພັດ ພໍ່ແມ່ພີ່ນ້ອງເອີຍ. ກໍພໍດີວ່າທາງບ່າວຄຳໄດ້ຍິນຄ່າວໆ ພໍ່ແມ່ພີ່ນ້ອງເອີຍ ວ່າເລື່ອງຫ້ອງນ້ຳຫ້ອງໃນຂອງຄອບຄົວນ້ອງນ້ຳເພັດເພິ່ນນະ ເຮັດຫ້ອງນ້ຳຍັງງົບບໍ່ພໍ ພໍ່ແມ່ພີ່ນ້ອງເອີຍ. ທາງບ່າວຄຳກໍຄືຊິໄດ້ພາພໍ່ແມ່ພີ່ນ້ອງໄປຖາມໄຖ່ເບິ່ງວ່າເປັນຈັ່ງໃດຫັ້ນນະ ພໍ່ແມ່ພີ່ນ້ອງ. ໂອເຄເນາະ ພໍ່ແມ່ພີ່ນ້ອງ ໄປຮັບຊົມຮັບຟັງນຳກັນຢູ່ທີ່ເຮືອນຂອງນ້ອງເພິ່ນ. ໂອເຄ ພໍ່ແມ່ພີ່ນ້ອງ ໂອເຄ ພໍ່ແມ່ພີ່ນ້ອງເອີຍ ທາງບ່າວຄຳກໍໄດ້ມາຮອດມາເຖິງເຮືອນຂອງນ້ອງນ້ຳເພັດເພິ່ນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ທາງບ່າວຄຳກໍຄືຊິໄດ້ພາພໍ່ແມ່ພີ່ນ້ອງໄປເລາະເບິ່ງກ່ອນ ພໍ່ແມ່ພີ່ນ້ອງເອີຍ ມັນເປັນແນວໃດເນາະ. ພໍ່ແມ່ພີ່ນ້ອງເອີຍ ເພິ່ນເອົາລົງຮຽບຮ້ອຍແລ້ວ ສອງທໍ່ ພໍ່ແມ່ພີ່ນ້ອງເອີຍ. ຍັງມີນ້ຳຢູ່ ພໍ່ແມ່ພີ່ນ້ອງເອີຍ ແຕ່ວ່າເປັນໃດເນາະ ຄືໄດ້ໂຈະໄວ້ກ່ອນຫັ້ນນະ. ດຽວທາງບ່າວຄຳກໍຄືຊິໄດ້ຂຶ້ນໄປຖາມເລື່ອງລາວວ່າເປັນຈັ່ງໃດ ຄືໄດ້ຢຸດໄວ້. ບ່າວຄຳກໍໄດ້ຍິນຄ່າວໆຢູ່ ພໍ່ແມ່ພີ່ນ້ອງເອີຍ ແຕ່ກໍຊິຂຶ້ນໄປຖາມຈາກປາກຂອງເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍ. ບ່າວຄຳມາຄົນດຽວມື້ນີ້ ພໍ່ແມ່ພີ່ນ້ອງ ເພາະວ່າມາວຽກຢູ່ເຮືອນແດ່ນະ ພໍ່ແມ່ພີ່ນ້ອງ. ທາງບ່າວຄຳກໍໄດ້ຊື້ນົມ ພໍ່ແມ່ພີ່ນ້ອງເອີຍ ນົມກັບຂະໜົມມາຕ້ອນນ້ອງເພິ່ນ ວ່າຊິເປັນຈັ່ງໃດນະ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າກ້ອງ ໂອ້ ໄປ ແຕ່ວ່າກ້ອງຂອງບ່າວຄຳກໍຊິສັ່ນແດ່ເດີ ພໍ່ແມ່ພີ່ນ້ອງເອີຍ. ໂດຍ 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 ສະບາຍດີເດີເອື້ອຍເດີ ສະບາຍດີ. ໂດຍ ໂດຍ ຂໍອະນຸຍາດຂຶ້ນໄປໂອ້ລົມນຳແມ່ເພິ່ນຢູ່ເທິງ. ໂດຍ ໂດຍ ເພາະວ່າມັນລົມເດ້. ໂດຍ ຂໍອະນຸຍາດຂຶ້ນເດີ ພໍ່ແມ່ພີ່ນ້ອງເອີຍ. ມື້ນີ້ນ້ອງ ສະບາຍດີເດີເນາະ ສະບາຍດີ. ເປັນຈັ່ງໃດເດ້ເນາະ ບໍ່ໄດ້ມາຕັ້ງແຕ່ດົນລະບາດນີ້ ຢູ່ດີມີແຮງຢູ່ບໍ່? ເອົ້າ ຂອງຝາກຂອງຕ້ອນ ໜາວຊ່ຳເນາະ. ຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ກິນແລ້ວ. ໄປໃສແດ່ມື້ນີ້? ນີ້ ຢູ່ເຮືອນນີ້ລະ. ນີ້ວ່າຈະ ຫຼານເທື່ອຈະໄປບຸນ. ຫຼານໄປບຸນບໍ່ຜູ້ຫັ້ນ? ບໍ່ໄດ້ໄປ ບໍ່ໄດ້ໄປ ຈະໄປແລ້ວ ເທື່ອແມ່ເຖົ້າພຸ້ນໄປເດ້. ບໍ່ມີເງິນ ມີເງິນມີຄຳໄປ. ແມ່ນ ມີເງິນກູພາໄປຢູ່ດອກ ບໍ່ມີໄປກໍບໍ່ອຶດ. ຂະເຈົ້າຂີ່ລົດໄຖໄປບໍ່? ຂີ່ລົດໄຖ ຄົນຊິໄປນີ້ກໍມີຢູ່ຫາກ ໂອ້ ຍາກນຳຜູ້ມີໄປເປັນຢາກ. ເນາະ ຍາກເດ້ເນາະ ຢາກໄປບໍ່ຢາກໄຄ. ໜາວຊ່ຳເນາະ ໄປກໍໄດ້ ໜາວ. ໄປມັນຈະມີຢູ່ຄົນໄປກາງເວັນ ໝູ່ໄປກາງເວັນນະ. ໄປແຕ່ແຄ່ນໄປກໍຄືວ່ານີ້ໄດ້ໄປແຕ່ຕອນເວັນ. ກໍມື້ຄືນມາບັດໄປບໍ່ໄດ້ ບັດອີ່ນັ້ນຊິອຸ້ມລູກນ້ອຍໄປ ບັດມັນບໍ່ສະບາຍ. ບໍ່ສະບາຍບໍ່? ຊິໄດ້ນະ ຊື້ຢາໃຫ້ຫຼານກິນກໍບໍ່ໄດ້ເງິນ. ມັນບໍ່ສະບາຍແລ້ວ. ເປັນວານນີ້ ມັນຫົວຮ້ອນວານນີ້. ເປັນໄດ້ຈັກມື້ແລ້ວ? ເປັນວານນີ້ບໍ່? ວານນີ້ໄດ໋. ເດັກນ້ອຍເປັນໄຂ້ເປັນໜາວຫຼາຍເນາະ ຊ່ວງນີ້ເນາະ. ເປັນໄຂ້ເປັນໜາວຫຼາຍ. ຈັ່ງໃດຊະນ້ອງນ້ຳເພັດ ຢຸດໂຮງຮຽນບໍ່ມື້ນີ້? ຂະເຈົ້າພັກເລີຍບໍ່? ພັກ ພັກ ໄປບຸນ. ໂອ້ ຂະເຈົ້າເຮັດບຸນວັນຊາດນີ້ບໍ່? ເລີຍຢຸດ. ເພິ່ນຢຸດແຕ່ມື້ນີ້ບໍ່ນ້ອງຫຼ້າ? ຢຸດແຕ່ມື້ວານນີ້. ຢຸດແຕ່ມື້ວານນີ້. ສອງມື້ແລ້ວຊະ. ມື້ອື່ນກໍຄືຊິແມ່ນໄປ ມື້ອື່ນວັນເສົາເນາະ ມື້ອື່ນເນາະ. ມື້ອື່ນວັນເສົາ. ໂອ້ ວັນຈັນ ວັນຈັນແມ່ນໄປໂຮງຮຽນຕໍ່. ວັນຈັນກໍໄປ ມີເງິນໄປຊື້ມາໃຊ້ແລ້ວເຖົ້າ. ໂອ້ ມີຊິແລ້ວເຮັດຫ້ອງນ້ຳ. ມັນເປັນຈັ່ງໃດ ທາງບ່າວຄຳໄດ້ຍິນຄ່າວໆວ່າເປັນຈັ່ງໃດ ຫ້ອງນ້ຳຄືແບບ ເປັນນ້ຳມັນຄ້າງຊັ້ນແລ້ວ ມັນແບບວ່າມັນນ້ຳກໍອອກຫັ້ນນະ. ນ້ຳອອກ ມັນນ້ຳຊຶມ ນ້ຳມັນອອກແລ້ວ. ບັດນີ້ລະມັນ ທໍ່ນີ້ມັນກໍບໍ່ວິດຮອດປາກຂຸມບາດ. ຈຸດປະສົງຂອງບ່າວຄຳມາມື້ນີ້ ຄືຊິມາຖາມເລື່ອງລາວອັນຫ້ອງນ້ຳນີ້ນະ ເປັນຈັ່ງໃດ? ເປັນໄດ້ຊັ້ນນະ. ຢຸດ ຢຸດເລີຍບໍ່? ຍັງບໍ່ມີງົບບໍ່? ມັນຫຍັງກໍບໍ່ໄດ້ຄົບ. ໂອ້ ບໍ່ມີງົບບໍ່? ບັດນີ້ແຫຼະ ແຮ່ແລ້ວກະ ເພິ່ນວ່າສີ່ສອບ ກໍເທົ່ານັ້ນແຫຼະ ອັນນີ້ ນີ້ແຫຼະ ຊາຍເດ້. ຊາຍກໍບໍ່ພໍນະ ດິນຊາຍ ຫຍັງກໍບໍ່ພໍ ຊາຍກໍບໍ່ພໍ ພີ່ນ້ອງ ແລ້ວກໍບລັອກເດ້ ບລັອກກໍຍັງບໍ່ພໍວ່າ ບໍ່ພໍ ຍັງບໍ່ພໍ ອັນສອງທໍ່ເນາະ ຍົກຂຶ້ນມັນ ເບິ່ງ ເຕັມແລ້ວ ບ່ອນນ້ຳມັນຍື່ງແບບນັ້ນເນາະ ມັນກໍເຕັມແລ້ວຫວາ ສູງໄວ້ ຂຶ້ນລົງນ້ຳມັນກໍເອັດສູງ ປົກກະຕິນີ້ມັນຕ້ອງສາມທໍ່ບໍ່? ເອີ ສາມທໍ່ ອັນນີ້ສອງທໍ່ບໍ່ ພີ່ນ້ອງເອີຍ? ສອງທໍ່ ອັນນີ້ນະ ອັນແບບມັນໂຕນກັນກັບຂຸມເລີຍ ໂຕນກັນເລີຍ ນ້ຳຍື່ງແນ່ກໍ ນ້ຳຕັກອອກ ນ້ຳມັນອອກບາດ ຂຶ້ນກັບເຄິ່ງແຂ້ງເດ້ ໂອ້ ນ້ຳນະອອກຕະຫຼອດ ນ້ຳນະ ອອກຕະຫຼອດແລ້ວ ນ້ຳມັນຂຶ້ນກັບເຕັມແຂ້ງມັນ ເພາະວ່າມັນໃສ່ສອງທໍ່ມັນບໍ່ໄດ້ ເນາະ ບໍ່ໄດ້ແລ້ວມັນ ເຕັມໄວແທ້ ສອງທໍ່ນີ້ ປົກກະຕິເຂົາຕ້ອງໃຊ້ສາມທໍ່ ຫຼືວ່າສີ່ທໍ່ຂຶ້ນໄປ ສອງທໍ່ບໍ່ໄດ້ດອກ ສອງທໍ່ນີ້ມັນຊິເໝັນຈະດັງ ແມ່ນ ມັນປຸ້ມ ປຸ້ມເນາະ ປຸ້ມ ພີ່ນ້ອງເອີຍ ມື້ນີ້ບ່າວຄຳກໍໄດ້ມາຖາມຈາກປາກຂອງແມ່ເພິ່ນແລ້ວ ພີ່ນ້ອງເອີຍ ເອີເນາະ ຍັງຊາຍກໍບໍ່ພໍ ແຮ່ກໍຂາດ ແຮ່ກໍ ແຮ່ກໍແບບ ມັນປະສົມປູນແລ້ວມັນເບິດ ມັນເປົາໜຶ່ງນີ້ແຫຼະ ໂອ້ ບໍ່ເຕັມຮອດສອບນະ ພໍເຄິ່ງ ພໍເຄິ່ງໜຶ່ງ ດິນນະ ຊາຍຄືກັນແຫຼະ ມັນເຫຍບຢູ່ນະ ບໍ່ເຕັມຮອດສອບ ມັນຈະເຮັດຕໍ່ເນື່ອງເລີຍ ຄວາມໝາຍວ່າ ແມ່ນວ່າມັນຄົບເບິດແລ້ວ ແລ້ວບາດນີ້ ແມ່ນ ອັນນີ້ແບບມັນຂາດເຂີນຫຼາຍຢ່າງຫຼາຍແນວເນາະ ມັນຂາດເຂີນຫຼາຍຢ່າງ ມັນຂາດຕອນຂາດຫຍັງເລີຍ ແບບໂຈະເລີຍບາດນີ້ ໂຈະເລີຍ ມັນບໍ່ພໍເດ້ ໄປຕໍ່ບໍ່ໄດ້ເລີຍ ເຂົາວ່າບໍ່ມີແລ້ວຊິໄດ້ນະ ໄອ້ງົວກິນກໍບໍ່ມີ ຊິວ່ານີ້ລະ ອີຊັ້ນ ເລີຍໄດ້ໂຈະໄວ້ກ່ອນ ພີ່ນ້ອງເອີຍ ໂຈະ ທາງບາດນີ້ນະ ງົບບໍ່ພໍກໍແມ່ນ ພີ່ນ້ອງເອີຍ ງົບບໍ່ພໍເນາະແມ່ເນາະ ບໍ່ພໍ ແລ້ວບໍ່ຈັກຄວາມເຮັດ ຈົນໄດ້ລົງມາຈອບແລ້ວຈອບ ເຮັດແລ້ວຈອບ ມັນບໍ່ພໍ ມາສອງເທື່ອສາມເທື່ອກະເຮັດແລ້ວບໍ່ພໍ ຊີ້ແລ້ວ ມັນບໍ່ພໍ ຢູ່ໄປຊີ້ແລ້ວ ບ່າວຄຳກໍໄດ້ຮູ້ເລື່ອງລາວແລ້ວ ພີ່ນ້ອງເອີຍ ອັນນີ້ກະເພິ່ນເອົາມາໃຫ້ບໍ່? ສະໂຄກ ພີ່ນ້ອງເອີຍ ເອົາມາໃຫ້ກໍມື້ນັ້ນພຸ້ນແຫຼະ ມາມື້ດຽວກັນແຫຼະ ກັບໂທກັບ ເອົາລົງໄດ້ຈັກມື້ແລ້ວຊັ້ນນັ້ນ? ໂອ້ ລົງສອງມື້ສາມມື້ແລ້ວແມ່ນ ອໍ ສອງສາມມື້ແລ້ວບໍ່? ລູກຊາຍ ໂທ ລູກຊາຍມາລົງຊ່ອຍ ເອີ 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 ສາມມື້ນະ ແມ່ນນະ ກໍໄລ່ໃສ່ກໍສີ່ມື້ນີ້ແຫຼະ ສີ່ມື້ນີ້ແລ້ວ ມັນມີບລັອກຫຼາຍຄືອັນ ນີ້ໃຜເວົ້າກັບແມ່ ຜູ້ໃດບ້ານກິນທີ່ວ່າ ວ່າມາອ່ານບລັອກ 300-400 ນະ ເອີ ເອີ ບລັອກພຸດຍາວຊິແມ່ນກໍ່ 12 ຫ້ອງ ເອີ ຫ້ອງ ແມ່ນ ຫ້ອງອາຈົມຕ່າງຫາກ ແມ່ນ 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 ບໍ່ຈຳເປັນໃຊ້ທໍ່ນີ້ກໍໄດ້ ແມ່ນ ເຮົາຂຸດໄດ້ກໍຂຸດໄດ້ນັ້ນນະ ເນາະ ເອົາກໍ່ເນາະ ເອີ ກໍ່ເອົານະ ອັນນີ້ແບບມັນໂຕນກັນເລີຍນະ ຊາບ່າວຄຳໄປເບິ່ງຜູ້ຫັ້ນ ເອີ ແບບ ໂຕນເລີຍແລ້ວ ສອງທໍ່ຢູ່ ແຕ່ວ່າມັນແບບນີ້ໃດ ຂຸມນະມັນເລິກກວ່າ ເອົາ ມັນພຽງນີ້ໜຶ່ງສອງທໍ່ນະ ອັນສອງທໍ່ມັນພຽງແບບປະມານນີ້ແຫຼະ ຫຼາຍອຽວຂຶ້ນໜ້ອຍດຽວນີ້ ບັດນີ້ນ້ຳມັນຂຶ້ນມາແລ້ວ ໂອ້ ມັນ ເຈົ້າເວົ້າ ໂອ້ ເຂົາເວົ້າວ່າ ບໍ່ໄດ້ ເວົ້າວ່າ ໂອ້ຍ ບໍ່ໄດ້ເລີຍ ບໍ່ໄດ້ເລີຍ ແມ່ຕູ້ເອີຍ ເຂົາວ່າ ທຳໄມລະ ໂອ້ ຊິວ່ານີ້ມັນ ນ້ຳລະມັນ ນ້ຳຝົນ ກໍມີ ແມ່ນ ນ້ຳນີ້ອອກຕະຫຼອດເນາະ ເອີ ນ້ຳມັນອອກຕະຫຼອດ ນ້ຳຝົນ ໃນສະມື້ນັ້ນກໍວ່າບໍ່ໄດ້ແມ່ນງ່າຍ ສະມື້ນັ້ນກໍຜິດ ສະອອກໝົດແລ້ວ ອອກອີກເດ້ ນ້ຳເອົາສູງເອົາ ແມ່ນ ໝາຍມັນນະ ໄດ້ຢູ່ ເພິ່ນເຮັດແນວນັ້ນເນາະ ໄດ້ຈັ່ງວ່າວິດເລີຍ ແມ່ນ ຈັ່ງໃດກໍມີແຕ່ວ່າໃນຟັງໄປເນາະ ໄດ້ຍິນຄ່າວໆ ທາງບ່າວຈິດເພິ່ນໃຫ້ບ່າວຄຳມາຖາມເບິ່ງ ແມ່ນ ເພິ່ນໄດ້ມາວານມາຈອດ ໂອ້ ບ່າວຈິດຫັ້ນບໍ່? ໄດ້ແມ່ຕູ້ຫ້ອງນ້ຳ ເອີ ເຝົ້າເຮັດເດີ ມັນເປັນອັນນີ້ ອັນຈະເຝົ້າເຮັດເດີ ເປັນແບບນີ້ແຫຼະບໍ່ຄ່ອຍເຮັດ ແມ່ນ ໄປເບິ່ງນ້ຳເນາະ ເປັນນ້ຳອອກບໍ່ ໂອ້ຍ ໂຕນຄຸມຕັ້ງເທົ່າໃດພຸ້ນລະ ລຸກບໍ່ດີລະ ບໍ່ໄດ້ ບໍ່ໄດ້ ເນາະ ແມ່ນ ແມ່ນ ບໍ່ເຝົ້າກໍ່ເດີ ມັນບໍ່ມີນ້ຳມັນ ເອີ ແມ່ນ ອັນນີ້ມັນມີນ້ຳຂຶ້ນມາ ຫາກມື້ນີ້ເຮົາຊິໄປພີ້ ມື້ອື່ນມື້ຮືພຸ້ນແຫຼະເຮົາຊິມາ ເພິ່ນມາແວະຢູ່ນີ້ບໍ່? ເອີ ເພິ່ນມາຈອດຢູ່ນີ້ວານນີ້ເດ້ ວານນີ້ ມື້ນີ້ເຮົາຊິໄປນີ້ ໄປເຮືອນດີນີ້ ເດ ຈັ່ງວ່າອັນນັ້ນນະ ອ່ະ ບໍ່ເປັນຫຍັງຈ້ະ ມີແຕ່ວ່າຟັງໄປກ່ອນເນາະ ຢຸດໄປກ່ອນ ດຽວຟັງສະຖານະການໄປກ່ອນ ເອີ ວ່າຊິເປັນຈັ່ງໃດ ຜູ້ມາຊ່ວຍໃນວັນນີ້ກໍ ກໍງົບຢູ່ບ່ອນວ່າມັນໄປເບິດຢູ່ທາງບາດານນີ້ແດ່. ໂອ້ ງົບເຂົາເຈົ້ານະມີແຕ່ທາງນ້ຳບາດານ. ເອີ ທາງບາດານກໍມີເດ້ ຫ້ອງນ້ຳເດ້ ບາດານແດ່ກັບຫ້ອງນ້ຳແດ່ນະ ຫ້ອງນ້ຳເບິດທີ່ນີ້ ທາງບາດານນີ້ຫຼາຍບັດນີ້. ອໍ ມັນເຫຼືອມາທາງຫ້ອງນ້ຳໜ້ອຍນະ ຄວາມໝາຍ. ຫີນຊາຍບໍ່ແມ່ນລາວເອົາເທິງເຮືອນລາວມາຫວາ? ຫີນຊາຍ ນີ້ຊາຍ ແບບວ່າບໍ່ໄດ້ເຕັມສອບນະ ເບື້ອງແຕ່ເຄິ່ງສອບນະ. ມາ ຄັນຊິເທພື້ນບໍ່ພໍນະ. ບໍ່ພໍດອກ. ພໍ. ໂອ້ຍ ໂອ້ຍ ຈັ່ງໃດກໍບໍ່ເບິດ. ແມ່ນ. ເປົ່າຊິມາເປົ່າເງື່ອນໄຂໄວ້ ເພາະລາວບໍ່ຢາກໄຂໄວ້ນີ້ນະ. ແມ່ນແຫຼະ ບໍ່ພໍ. ຈັ່ງວ່າຢຸດສາກ່ອນນະ ຢຸດສາກ່ອນ. ແລ້ວບອກໄວ້ ຍັງຢູ່ໃຜຍັງອ່ານປາ ໂອ້ຍ ບັດໝູ່ມາເບິ່ງ ໂອ້ຍ ບໍ່ໄດ້. ດຽວທາງບ່າວຄຳກໍ ເຈົ້າຈັ່ງນີ້ ດຽວບ່າວຄຳຊິພາໄປພີ່ນ້ອງເລາະເບິ່ງກ່ອນເນາະ ວ່າຊິຮອດຂັ້ນຕອນໃດຫັ້ນນະ. ບອກຮ້ອຍໜຶ່ງນີ້ ມັນກວ້າງເດ້ ລາວວ່າທາງໜ້າໃຫ້ສາມກ້ອນ ວ່າໜ້າໃຫ້ສາມກ້ອນ ຕົງປະຕູເຂົ້າຊິໃສ່. ເຮົາກໍຄືຊິປະມານນີ້ເນາະ ຊະເນາະ. ກໍບໍ່ມີຫຍັງຫຼາຍ ມີແຕ່ວ່າ ຈັ່ງໃດຢາກໄປບຸນບໍ່? ມີລົດມີລາງໄປຢູ່ບໍ່ບັດນີ້? ມີຢູ່ດອກລົດ ຊຸມນີ້ກໍຊິໄປນີ້. ເອີ ບ່າວຄຳກໍບໍ່ໄດ້ຖືເງິນມາຕິດໂຕ ຊື້ເຄື່ອງ ເພື່ອພີ່ນ້ອງເອີຍ ຊື້ນົມກັບຊື້ຂະໜົມມາໃຫ້ນ້ອງເພິ່ນ ແລ້ວກໍມີເງິນທີ່ວ່າເຫຼືອຈາກການຊື້ຂອງຊື້ເຄື່ອງນີ້ແຫຼະ. ຍັງເຫຼືອເທົ່າໃດເນາະ ທາງບ່າວຄຳກໍເບິ່ງກ່ອນເດີ. ຮອດບໍ່ ອັນ 10 20 ພັນເນາະ? ເຫຼືອປະມານນີ້ນ້ອງເອີຍ ເອົາເນາະ ສ່ຳນີ້ເນາະ. ບໍ່ໄດ້ຖືຖົງມາຊ້ຳ ເພື່ອພີ່ນ້ອງເອີຍ. ເອົ້າ ເງິນຍັງເຫຼືອ 10 ປາຍພັນ. ເອົ້າ ຂອບໃຈ ຢູ່ດີມີແຮງ. ເອົ້າ ມີແຕ່ວ່າຕັ້ງມົກຕັ້ງໃຈເດີ ເປັນຄົນຮູ້ຜູ້ດີ. ກັບບ້ານດຽວກັນນີ້ແຫຼະ ເພື່ອພີ່ນ້ອງເອີຍ. ແມ່ນ ຮູ້ຢູ່ບໍ່? ເອີ ຮູ້ຢູ່ດອກ ບ້ານນີ້ນະ. ກີ້ບໍ່ຮູ້ເລີຍ ກີ້ບໍ່ຈັກ ບໍ່ຈັກເນາະ. ຊັ້ນຊິຖາມຕິຊະ. ເອີ ຄືຢາກຄ້າຍໆວ່າ ຈັກແມ່ນບໍ່ແມ່ນແລ້ວ ຊິຖາມມາເບິ່ງວ່າ ລູກພໍ່ເຖົ້າທົນບໍ່ວ່າ. ເອີ ເຂົາວ່າແມ່ນນັ້ນແຫຼະ. ກໍເຫັນກາຍໄປກາຍມາຢູ່ເນາະ. ກໍເຫັນກາຍໄປກາຍມາຢູ່ ແລ້ວກໍເຫັນແຕ່ຍັງນ້ອຍນະ. ໂອ້ຍ ເຫັນຢູ່ ພໍ່ພີ່ນ້ອງຈື່ຢູ່. ແຕ່ວ່າແບບໃຫຍ່ມາແລ້ວກໍແບບບໍ່ໄດ້ສູ່ ແບບວ່າ ຢູ່ບ້ານປານໃດດອກ ລູກຫຼານແບບໄປຫາເງິນຫາຄຳ ໂຕບໍ່ຢູ່ບ້ານ. ແມ່ນ. ມື້ນັ້ນ ອັນນີ້ຍັງວ່າພໍຈື່ ນ້ອຍຍັງບໍ່ຈື່ແຫຼະ. ເອີ ໃຫຍ່ໄປໃຫຍ່ໄປແຮງບໍ່ຈື່ເດ້ເນາະ. ໃຫຍ່ໄປໃຫຍ່ໄປແຮງບໍ່ຈື່ເລີຍ. ກໍມີແຕ່ວ່າຈັ່ງໃດກໍອົດໄປກ່ອນເນາະ ຟັງໄປກ່ອນເນາະ. ຢູ່ດີມີແຮງເດີຊະເດີ. ເອີ ມື້ໜ້າມື້ໃນມາຢ້ຽມມາຢາມໃໝ່. ເອີ ໂອເຄ ເອົາ ສະບາຍດີນ້ອງຫຼ້າ ສະບາຍດີ ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສະບາຍດີເດີອ້າຍເດີ ສະບາຍດີ. ໂອເຄ ດຽວຊິພາພໍ່ພີ່ນ້ອງລົງໄປເລາະເບິ່ງຫ້ອງນ້ຳເພິ່ນກ່ອນ ພໍ່ພີ່ນ້ອງເອີຍ. ເອີ ເບິ່ງກ່ອນ ເບິ່ງກ່ອນ. ລົມເນາະ ມື້ນີ້ກໍໄດ້ ເລີ່ມໜາວແລ້ວເນາະ. ເອີ ຈັ່ງໃດ ຍັງຝຸ່ນຍັງແຫມຢູ່ບໍ່? ຄິງແຫມ ຄິງແຫມຢູ່ບໍ່? ຄິງຍັງແຫມຢູ່. ເອີ ກິນຢາບໍ່ອີກເດ້? ໂດຍ ກິນຢາ. ເອີ ບໍ່ສະບາຍ ບໍ່ສະບາຍເນາະ. ໂດຍ ຈັ່ງໃດກໍຄືວ່າແຫຼະເນາະ ເອື້ອຍເນາະ. ໂດຍ ດຽວເລາະເບິ່ງກ່ອນຈ້ະ ກະສອບຊາຍເພິ່ນ ພີ່ນ້ອງເອີຍ ແຮ່ກັບຊາຍ. ເອີ ມັນບໍ່ພໍດອກເນາະ. ບໍ່ພໍ ແນ່ ພໍ່ພີ່ນ້ອງເອີຍ ແຮ່ກັບຊາຍ. ເບິ່ງ ເບິ່ງ ບລັອກກໍມີປະມານນີ້ ພໍ່ພີ່ນ້ອງເອີຍ. 100 100 ບໍ່ນີ້ນະ? 100 ກ້ອນ. ບລັອກ 100 ກ້ອນ ຫ້ອງນ້ຳ ເຮັດຫ້ອງນ້ຳ ພໍ່ພີ່ນ້ອງເອີຍ. ສັງກະສອກ ສັງກະສີ ໄມ້ຫຍັງເພິ່ນກໍເອົາມາເບິດແລ້ວ. ເປັນຈັ່ງໃດເນາະ ທາງບ່າວຈິດເພິ່ນ ພໍ່ພີ່ນ້ອງເອີຍ ທາງບ່າວຈິດເພິ່ນໃຫ້ທາງບ່າວຄຳມາເບິ່ງວ່າເປັນຈັ່ງໃດເນາະ. ທາງບ່າວຄຳກໍໄດ້ມາເຫັນກັບຫູດູກັບຕາ ໂຕນກັນຂະໜາດ ພໍ່ພີ່ນ້ອງເອີຍ. ຍັງອີກທໍ່ໜຶ່ງ ຖືວ່າງາມພໍສົມຄວນ ຂາດອີກທໍ່ໜຶ່ງ ເພາະວ່ານ້ຳນີ້ມັນກໍໄຫຼອອກມາຕະຫຼອດເດ້. ເອົ້າ ກໍຄືຊິປະມານນີ້ເນາະຊະ. ຟັງໄປເລື້ອຍໆ ເພື່ອພີ່ນ້ອງເອີຍ ທາງບ່າວຄຳກໍຄືຊິໄດ້ຂໍໂຕຈົບຄລິບພຽງເທົ່ານີ້ ເພື່ອພີ່ນ້ອງເອີຍ. ຈັ່ງໃດກໍມີແຕ່ວ່າເນາະ ເປັນກຳລັງໃຈໃຫ້ກັບຄອບຄົວຂອງເພິ່ນ. ຈັ່ງໃດກໍຄືວ່ານະ ເພື່ອພີ່ນ້ອງ ທາງບ່າວຄຳກໍຕ້ອງກາບຂອບຄຸນຂອບຄຸນເພື່ອພີ່ນ້ອງເນາະ ເບິດສູ່ຄູ່ສູ່ຄົນທີ່ເຂົ້າມາກົດຕິດຕາມ ແລ້ວກໍຮັບຊົມຄລິບຂອງບ່າວຄຳ ແລ້ວກໍບໍ່ຂ້າມໂຄສະນາຂອງບ່າວຄຳເນາະ. ທ້າຍນີ້ເນາະ ບ່າວຄຳກໍຂໍໃຫ້ເພື່ອພີ່ນ້ອງຢູ່ດີມີແຮງເບິດສູ່ຄູ່ສູ່ຄົນເດີເນາະ. ບ່າວຄຳກໍຄືຊິໄດ້ຂໍກ່າວຄຳວ່າ ສະບາຍດີ ພໍ່ແມ່ພີ່ນ້ອງ ບາຍບາຍ.